ຮູ້ບໍ່ຄືຫຍັງ? ບໍ່ຮູ້. ເຈົ້າອ່ານໜັງສືເປັນຕະວະ? ເປັນ. ເຈົ້າອ່ານເບິ່ງກ່ອນ ບໍ່ພໍແກະເດີ. ມັນຄືບິນຫຍັງອັນນະ? ອີຫຍັງເນາະ? ຫົວ. ສິ່ງດີໆເກີດໄດ້ສະເໝີເນາະ. ສິ່ງດີໆເກີດໄດ້ສະເໝີ. ດຽວຈະພາແກະ. ດຽວ ຄືເວົ້າຄັກແທ້. ສິ່ງດີໆເກີດໄດ້ສະເໝີ. ໄປເອົາມາແຕ່ໃສລະບັດນີ້? ເມື່ອຄືນນີ້ນອນຝັນ ຝັນດີຢູ່ບໍ່ລະລະ? ບໍ່. ຫຍັງເນາະ? ອີຫຍັງເນາະ? ຄິດວ່າອີຫຍັງລະ? ບໍ່ຮູ້. ແກະໄດ້ປະ? ແກະໄດ້ປະ? ແກະໂລດແຫຼະ. ເອົາ ແກະເລີຍ ແກະເລີຍ. ເອີຍ ແກະເບິ່ງ. ວ້າວ ວ້າວ ວ່າຊັ້ນ. ໂອ້ ດີໃຈ. ເບິ່ງກ່ອນ ເບິ່ງກ່ອນ. ດຽວ. ສະບາຍດີພີ່ນ້ອງເນາະ ສະບາຍດີ ສະບາຍດີ ແລະ ສະຫວັດດີຍາມບັນຍາກາດຕອນແລງໆນະພີ່ນ້ອງນະ. ປ້າດ ເຫື່ອແຕກເຫື່ອແຕນພີ່ນ້ອງ ເຫື່ອໄຫຼໄຄຍ້ອຍ. ພໍດີວາລີໄປແກ່ຕີນເສົາເນາະ ໄປແກ່ຕີນເສົາ ໄປຍົກຂຶ້ນຍົກລົງ ຊ່ອຍປະທານປ້ອງເພິ່ນ ຫຼືວ່າບ່າວຕູນເພິ່ນນີ້ແຫຼະ ຊ່ອຍແກ່ມາເຮືອນນ້ອງພອນເນາະ. ເອົາລົງແລ້ວຮຽບຮ້ອຍແລ້ວພີ່ນ້ອງເອີຍ. ພໍດີເນາະ ຕໍ່ຈາກນີ້ແລ້ວກໍບ່າວລີຊິເຂົ້າໄປຫານ້ອງປິກ ນ້ອງປິກຫຼືນ້ອງເປັກບໍເນາະ ທີ່ວ່າຍາວເພິ່ນມາຖ່າຍ ທີ່ວ່ານ້ອງເພິ່ນເປັນແມ່ຮ້າງຫັ້ນນະ ແມ່ຮ້າງ ແມ່ຮ້າງນ້ອຍນີ້ແຫຼະເນາະ. ເພິ່ນອາຍຸຍັງນ້ອຍໆຢູ່ ແຕ່ວ່າເລີກລາກັບຜົວ ຄືວ່າຈັ່ງຊັ້ນເນາະ. ເລື່ອງລາວກໍບ່າວລີຍັງບໍ່ຮູ້ລະອຽດຄັກ ດຽວຊິເຂົ້າໄປຫານ້ອງເພິ່ນ. ພໍດີມີພໍ່ໃຈດີທ່ານໜຶ່ງ ເພິ່ນຝາກເງິນຈຳນວນໜຶ່ງມາໃຫ້ບ່າວລີ. ເພິ່ນໄດ້ຍິນວ່ານ້ອງເພິ່ນເປັນ ຄືວ່າເປັນໂລກໄທຣອຍໃນຄໍນະ ເພິ່ນກໍເລີຍຝາກເງິນຈຳນວນ 2 ລ້ານກີບມາໃຫ້ບ່າວລີເນາະ ແລ້ວກໍໃຫ້ບ່າວລີແບ່ງໃຫ້ນ້ອງເພິ່ນ. ເພິ່ນຝາກມາພ້ອມດຽວກັບນ້ອງພອນນີ້ແຫຼະ ພໍ່ບຸນທົງເນາະ ເປັນພໍ່ຄົນດຽວກັນ. ເພິ່ນໃຫ້ບ່າວລີມາຊື້ໄມ້ຊ່ອຍເຮັດເຮືອນນ້ອງພອນ ແລ້ວກະແບ່ງເງິນ 2 ລ້ານກີບມາໃຫ້ນ້ອງອັນນ່າ ນ້ອງປິກເຮົາເນາະ ປິກນີ້ແຫຼະ ຫຼືເປັກນີ້ແຫຼະເນາະ. ໄປ ດຽວເຂົ້າໄປຫານ້ອງເພິ່ນ ວ່າເພິ່ນຢູ່ກິນກັນຈັ່ງໃດ ເປັນຈັ່ງໃດເນາະ. ບ່າວລີກໍຍັງບໍ່ຮູ້ລາຍລະອຽດຄັກ. ທີມງານກໍຢູ່ຖ້າຢູ່ເຮືອນນ້ອງພອນພຸ້ນແຫຼະ ບ່າວລີມາຄົນດຽວ. ບ່າວລີຫໍ່ໃສ່ກະດາດບິນໄຟຟ້າ ບິນຄ່າໄຟຟ້າຫັ້ນນະ ຄ່າເກັບໄຟເນາະ ມັນຕິດຢູ່ໃນລົດ ຈັກຊິເຮັດຈັ່ງໃດ. ດຽວກະໃຫ້ມັນເຊີໄພນ້ອງເພິ່ນແດ່ເລັກນ້ອຍ ພໍໃຫ້ນ້ອງເພິ່ນມີເຫື່ອມີແຮງເນາະ. ແລ້ວຈັ່ງວ່າກັນ ໄປພີ່ນ້ອງ ເຈີກັນຢູ່ເຮືອນນ້ອງເພິ່ນ. ໂດຍໆ ມາພີ່ນ້ອງມາ ມາຫານ້ອງເພິ່ນກ່ອນ. ຍັງບໍ່ເຄີຍຄຸຍນຳນ້ອງເພິ່ນຈັກເທື່ອ ຄຸຍແວບໆຢູ່ເຮືອນນ້ອງພອນມື້ນະພີ່ນ້ອງເອີຍ. ໂອ້ ມາຢ້ຽມເຮືອນຊານນ້ອງເພິ່ນກ່ອນ. ຕາ ເປັນຈັ່ງໃດ ກຳລັງເຮັດຫຍັງກັບລູກກຸກກົວຢູ່. ສະບາຍດີນ້ອງ. ໂດຍ ໂອ້ ຮັລໂຫຼ. ເຮັດຫຍັງອັນນີ້? ຈູດຂີ້ເຫຍື້ອ. ປາດໂທ້ ພີ່ນ້ອງເອີຍ. ສະບາຍດີຍາມແລງ. ຢູ່ເຮືອນກັບໃຜອັນນີ້? ນ້ອງ. ຢູ່ກັບນ້ອງເຈົ້າ. ລາວກຳລັງອະນາໄມເດີ່ນລາວ. ໂອ້ ຄັກແລ້ວພີ່ນ້ອງເອີຍ ສະອາດສະອ້ານເນາະ. ກັບໄຟບໍ່? ເອົາ ພີ່ນ້ອງ ອັນນີ້ສະພາບເຮືອນນ້ອງເພິ່ນ ຍັງບໍ່ເຄີຍຂຶ້ນໄປສຳຜັດຈັກເທື່ອ ບ່າວລີກໍໄດ້. ໂຕນີ້ໜ້າຈະເປັນໂຊນເຮືອນຄົວໂຕນີ້. ໂຕນັ້ນແມ່ນໄມ້ຈຸໜຶ້ງເຂົ້າໜຶ້ງນ້ຳເນາະ ອັນນັ້ນເນາະ. ໂອ້ ເປັນລະບຽບລຽບຮ້ອຍພີ່ນ້ອງເອີຍ ຄັກອີ່ຫຼີອັນນີ້. ເຮືອນຫຼັງໃຫຍ່ຫຼັງເຕຢູ່ພີ່ນ້ອງ ແຕ່ວ່າມັນເນາະ ຄືເຫັນນີ້ແຫຼະ. ເອົ້າ ເຄື່ອງເຮືອນລາວກໍຄືຊິບໍ່ໝັ້ນຄົງປານໃດແຫຼະ ເພຢາກພັງມາແລ້ວນີ້ກໍໄດ້. ຝາກະຈາດປະປົນກັບໄມ້ແປ້ນເນາະ ສັງກະສີນີ້ກໍແດງເບິດແຫຼະ. ຢູ່ເຢື້ອງໆກັບເຮືອນນ້ອງພອນນີ້ແຫຼະ ໄກກັນເຕີບຢູ່ ປະມານ 400-500 ແມັດໄດ້ບໍ່ເນາະ ປະມານນັ້ນແຫຼະພີ່ນ້ອງເອີຍ 500-600 ແມັດປະມານນີ້ເນາະ. ຕັດມາທາງນີ້ກໍຊິມີແຕ່ໝາກມ່ວງ ໂອ້ຍ ໂກນໂຕນຢູ່ທາງນີ້ກໍໄດ້. ເບິ່ງ ຈ້າເອ ນ້ອງບໍ່? ນ້ອງແທ້ໆນີ້. ໂດຍ. ພໍ່ແມ່ເຈົ້າໄປໃສຊັ້ນລະ? ຢູ່ນາ. ໄປນາ. ເບິ່ງ ອ້າຍຂໍໂທດເດີ ຂໍໂທດເດີ ໜີບໄມ້ ໜີບໄມ້ນີ້. ເພິ່ນປູກເຂົ້າບໍ່ ເຮັດຫຍັງຢູ່ນາ? ປູກເຂົ້າ. ປູກເຂົ້າແຫຼະ. ໂດຍ. ເຈົ້າບໍ່ໄດ້ໄປບໍ່ຊັ້ນນະ? ໄປ ກຳລັງເມືອ. ຫາກະມານີ້? ໂດຍ. ໂ ອ້ ຄັນອ້າຍມາເວັນນະບໍ່ເຫັນນະ ຊັ້ນນະເນາະ ນີ້ເນາະ. ດີແລ້ວ ອະນາໄມເດີ່ນເຮືອນຊານລາວສະອາດສະອ້ານດີພີ່ນ້ອງເອີຍ. ກິນເຂົ້າແລງແລ້ວບໍ່? ຍັງ ກຳລັງໜຶ້ງເຂົ້າ ກຳລັງໜຶ້ງເຂົ້າຢູ່ພໍດີ. ໃຫ້ລາວຈູດກ່ອນ ດຽວຈັ່ງຊິຂຶ້ນໄປຢ້ຽມຢາມລາວພີ່ນ້ອງເອີຍ. ນອນເຮືອນກັບໃຜນັ້ນລະ? ກັບນ້ອງ. ສອງຄົນນີ້? ສາມ. ນ້ອງເຈົ້າສອງຄົນ? ສາມ ໂດຍ ສອງ ສາມກັບຂ້ອຍ. ຜູ້ຊາຍຜູ້ຍິງນ້ອງເຈົ້າ? ຜູ້ຍິງ. ຜູ້ຍິງເບິດເລີຍບໍ່? ໂດຍ. ໂອ້ ຈູດກ່ອນ ຈູດກ່ອນ. ມີເຄື່ອງຂີ້ເຫຍື້ອວ່າຊັ້ນຊະ ຂະຫຍະ ເອົາ ເວົ້າງ່າຍໆກໍໄດ້. ອັນນີ້ກໍຍັງບໍ່ໝົດ. ມັນຫຼາຍເນາະ. ອະນາໄມນຳຫັ້ນແຫຼະ ດີແລ້ວພີ່ນ້ອງເອີຍ. ເດັກໆເດັກນ້ອຍຢູ່ນຳຢູ່. ເດີ່ນເຈົ້າຮອດໃສນີ້ນະ? ຖ້າລັກຮົ້ວນີ້ແຫຼະ. ຖ້າລັກຮົ້ວໄປນີ້. ໂດຍ. ຫຼັງເລົ້າຫັ້ນ. ໂດຍ. ເລົ້າຫັ້ນ ເລົ້າຫັ້ນກໍແມ່ນຂອງເຈົ້າແລ້ວຫວາ? ຂອງຂ້ອຍນີ້ແຫຼະ ແຕ່ຂອງປູ່ຂອງຍ່າແຕ່ດົນພຸ້ນແຫຼະ. ເລົ້າເຂົ້າ ມີເຂົ້າຢູ່ບໍ່? ບໍ່ມີ. ເລົ້າເຂົ້າແຕ່ບໍ່ມີເຂົ້າ ມີແຕ່ຊື່ມັນຊື່ໆບໍ່? ໂດຍ. ໂອ້ຍເນາະ. ນີ້ເນາະ ຄືຊິແມ່ນໝາກອັນນີ້ບໍ່ ໝາກແງວອັນນີ້ບໍ່ ທີ່ເອົາມາຝາກໃຫ້? ໂດຍ. ກິນ ຍັງຢູ່ໃນເຮືອນເບົາລີຜູ້ ບ່າວຍາວເພິ່ນລືມນຳລົດມື້ວານ ກິນເສີຍ ເບົາລີເຮັດ ຫວານຄັກຢູ່ເດ້. ໂດຍ. ພີ່ນ້ອງເອີຍ ໝາກໄຟນ້ອງເພິ່ນເອົາມາຝາກບ່າວຍາວມື້ວານ. ເຈົ້ານັ້ນຊື່ຈັ່ງໃດລະ? ຊື່ປິກ. ປິກຫຼືເປັກ? ປິກ. ປິກບໍ່? ໂດຍ. ນ້ອງປິກ ນ້ອງປິກ. ໂອ້ ນ້ອງປິກອາຍຸ 20 ປີ. 20 ຖ້ວນໆນີ້ບໍ່? ໂດຍ. ໂອ້ ກໍ 20 ປີນີ້ພີ່ນ້ອງ. ເຮືອນພີ່ນ້ອງບໍ່ຕອນນີ້? ເຮືອນແມ່ເຖົ້າ. ເຮືອນແມ່ເຖົ້າຕອນນີ້? ໂດຍ. ອໍ ເຮືອນແມ່ຂອງແມ່. ໂດຍ. ອັນນັ້ນກໍນ້າສາວ. ນ້າສາວອັນນັ້ນກໍໄດ້. ໂດຍ. ເພິ່ນມີລູກນ້ອຍບໍ່? ມີ ເພິ່ນເປັນແມ່ຮ້າງ. ເປັນແມ່ຮ້າງຄືກັນອີກ. ໂດຍ. ຫັ້ນກໍໄດ້. ເອົ້າ ມີແຕ່ຮ້າງກັບຮ້າງແທ້ບັດນີ້. ແມ່ຮ້າງບໍ່ເຈົ້າກໍໄດ້? ໂອ້ຍ ມານັ່ງຄູ່ກັນ ເຈົ້າວ່າຄັກກວ່າຈັກແມ່ຮ້າງບໍ່? ໂອ້ ດຽວຄຸຍກັບແມ່ຮ້າງໂຕນີ້ກ່ອນ ແລ້ວຈັ່ງວ່າກັນ. ເອົ້າ ຊ່າງວ່າແທ້ ພີ່ນ້ອງເອີຍ. ເພິ່ນກໍມີລູກຫົກຄົນ ແລ້ວກໍ ຮະ ມີລູກຫົກຄົນພຸ້ນ. ໂອ້ ຄືຍັງງາມຍັງສາວຢູ່. ໂດຍ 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 ໂດຍ. ເອົາ ມີໂອກາດຊິໄປຢ້ຽມເດີ ບັດລະເດີ. ເກືອໝູກ່ອນ. ດຽວຄຸຍກັບອີ່ຫຼ້າເພິ່ນນີ້ກ່ອນ. ພີ່ນ້ອງເອີຍ ອັນ ບໍ່ໄດ້ມີໄຟຟ້າບໍ່ນີ້ຫຼ້າ ເຮືອນເຈົ້າ? ບໍ່ມີ. ໂອ້ ກໍເຮືອນຫຼັງໃຫຍ່ຫຼັງເຕຢູ່ ພີ່ນ້ອງເອີຍເນາະ. ເສົາມັນກໍມາໃກ້ແລ້ວເດ້ນີ້ເນາະ. ໂດຍ. ແຕ່ວ່າມັນບໍ່ມີເງິນເອົາເຂົ້ານີ້ແຫຼະ ເວົ້າງ່າຍໆກໍບໍ່ ມັນບໍ່ມີ. ພີ່ນ້ອງເອີຍ ດຸໝັ່ນອີ່ຫຼີເນາະ ຫາກໍ 20 ປີໜຶ່ງ. ໄປ ຂຶ້ນມາເທິງເຮືອນເຈົ້າພຸ້ນປະ ແລ້ວຈັ່ງກວດມາໃຫ້ນ້ອງມາກວດກໍໄດ້ໄປ ທຳໜ້າທີ່ແທນເອື້ອຍມາ. ຢູ່ຈັກຄົນຫັ້ນ ດຽວໄດ້ເທິງ. ເບິ່ງ ຂໍອະນຸຍາດເດີ. ໂດຍ. ຂໍອະນຸຍາດຂຶ້ນເຮືອນຂຶ້ນຊານແດ່. ໂອ້ຍ ຫົວບັນໄດກໍຈະແມ່ນນ້ອຍ. ເອົາລວດມັດເອົາໄວ້ກະທຶກ. ເບິ່ງ ເຮີບ ມັນຊິຮັບນ້ຳໜັກຂ້ອຍໄດ້ຢູ່ບໍ່? ເຮີ້ຍ ອ້າວ ຝົນຕົກບໍ່? ສະຫງົບລົມເຢັນອີ່ຫຼີ ເຮືອນຊານນ້ອງເພິ່ນ. ໂອ້ ສະອາດສະອ້ານຄັກອີ່ຫຼີອັນນີ້ ພີ່ນ້ອງເອີຍ. ອັນນີ້ຈັ່ງວ່າເຮືອນຄົນດຸຄົນໝັ່ນເດ້ນີ້ ພີ່ນ້ອງເອີຍເນາະ. ບາງເຮືອນບາງຊານເພິ່ນກໍຢູ່ເປິເປື້ອນຄືກັນເດ້. ໂອ້ ນ້ອງລາວກຳລັງໜຶ້ງເຂົ້າຢູ່. ນ້ອງແທ້ໆບໍ່ອັນນັ້ນນະ? ໂດຍ. ເບິ່ງ ອ້າຍໄປທາງໃດໄດ້ບາດນີ້? ໄປທາງນີ້. ຊື່ຈັ່ງໃດນີ້ຜູ້ນີ້? ເບິ່ງ ຂໍອະນຸຍາດມາພີ້ກ່ອນ. ສະບາຍດີຫຼ້າ. ຊື່ຫຍັງລູກເຈົ້າ? ຊື່ສວຍ. ນາງສວຍ ສວຍຢູ່ບໍ່ລະ? ເອີ ສວຍຢູ່ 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 ງາມຢູ່. ເອີ ນາງສວຍ ພີ່ນ້ອງເອີຍ ກຳລັງໜຶ້ງເຂົ້າແລງ. Rồi là ba, mời ăn kia, ăn kia. ໂອເຄ ມາພີ້ລະ ເບິ່ງອ້າຍ. ໂອ້ ອ້າຍຊິໄປນັ່ງຢູ່ໃສໄດ້ເຮືອນເຈົ້າ? ນັ່ງໄດ້. ນັ່ງຢູ່ໃສກໍໄດ້ແມ່ນບໍ່? ໂດຍ. ໂອ້ ໂລ່ງໂຖງຄັກອີ່ຫຼີອັນນີ້ ພີ່ນ້ອງເອີຍ. ໂອ້ ເຈົ້ານັ່ງລົງກໍໄດ້ ອ້າຍຖາມໄຖ່ຈັກໜ່ອຍ. ຍັງບໍ່ເຄີຍມາຄຸຍກັບລາວຈັກເທື່ອ. ເອີ ໂອເຄ. ອ້າຍໄດ້ຂ່າວວ່າເຈົ້າຫັ້ນເປັນແມ່ຮ້າງແມ່ນບໍ່? ໂດຍ. ແມ່ຮ້າງ ແມ່ຮ້າງ ຮ້າງຈັກເດືອນຈັກປີແລ້ວ ຈັກມື້ຈັກວັນລະ? ປີໜຶ່ງ. ປີໜຶ່ງແລ້ວ. ໂດຍ. ເອີ ປະຢູ່ ໄດ້ມາຢູ່ນຳກັນແມ່ນບໍ່? ເປັນຜົວເຈົ້າ. ໂດຍ ມາຢູ່ນຳກັນ. ຢູ່ນຳກັນດົນປານໃດຫະ? ປີໜຶ່ງ. ປີໜຶ່ງພຸ້ນ. ໂດຍ ຢູ່ເຮືອນຂ້ອຍປີໜຶ່ງ ຢູ່ເຮືອນລາວປີໜຶ່ງ. ເອີ ເອີ ເອົາ ອ້າຍໄດ້ຍິນຄືວ່າອັນໂຕຮ້າງ ອັນບ່າວຍາວເພິ່ນວ່າຮ້າງ ອັນວ່າຊິມາຂໍແລ້ວມັນບໍ່ຕົກແຕກກັນນີ້. ໂດຍ. ຄົນໃໝ່ບໍ່ຜູ້ນີ້ ຫຼືວ່າຈັ່ງໃດ? ແມ່ນ ຄົນໃໝ່. ໂອ້ ຄົນທີສອງຊິບໍ່? ໂດຍ. ພີ່ນ້ອງ ຜູ້ນີ້ຍັງບໍ່ໄດ້ຢູ່ນຳກັນບໍ່ຜູ້ນີ້? ມີແຕ່ລົມຫຼິ້ນກັນ ແລ້ວກະເພິ່ນຊິມາຂໍ ແລ້ວມັນກະ ມັນເປັນຈັ່ງໃດ ອັນນັ້ນເລົ່າໃຫ້ຟັງ. ເລົ່າສ່ຳເຈົ້າເລົ່າໄດ້ຫັ້ນແຫຼະ. ຄວາມຈິງຂ້ອຍບໍ່ຢາກເມືອນະ ມັນບໍ່ມີໃຜເຮັດວຽກຊ່ອຍພໍ່ແມ່ນະ ມັນບໍ່ມີໃຜເບິ່ງແມ່. ຄວາມຈິງບໍ່ຢາກເມືອ ແຕ່ຄວາມຈິງຢາກໃຫ້ລາວມາສູ່ ແຕ່ລາວບໍ່ຢາກມາ. ເອີ ບ່າວລີກໍພໍໄດ້ຍິນຄ່າວໆຢູ່ ຄືເຈົ້າຫັ້ນ ຄືລາວຫັ້ນ ຜົວເຈົ້າຫັ້ນ ຂໍໂທດເດີ ລາວຢາກໄດ້ເຈົ້າເມືອຢູ່ນຳລາວ. ໂດຍ. ມາລ້ຽງແມ່ລາວວ່າຊັ້ນ. ໂດຍ. ເຈົ້າກໍຢາກໄດ້ລາວມາລ້ຽງແມ່ເຈົ້າ. ໂດຍ. ແຕ່ກ່ອນ ແລ້ວມັນກໍເລີຍ ກໍເລີຍບໍ່ຕົກ ເລີຍບໍ່ຕົກແຕກກັນ ບັດນີ້ກໍເລີຍວ່າເປັນອັນໂມຄະເລີກໄປ. ໂດຍ. ເອີ ເອົາ ຊ່າງວ່າແທ້ ພີ່ນ້ອງເອີຍເນາະ. ເອີ ແຕ່ກ່ອນບໍ່ໄດ້ຄຸຍກັນບໍ່ຊະ ກ່ອນຊິມາສູ່ມາຂໍກັນຫັ້ນນະ? ແຕ່ເພິ່ນມາຂໍ ເພິ່ນກໍບໍ່ໄດ້ມາ ມີແຕ່ພໍ່ແມ່ລາວມາຊື່ໆ. ເອົາ ລາວບໍ່ໄດ້ມາຊ້ຳ. ໂດຍ. ເອົາ ຢ້ານວ່າກ່ອນຊິຫຼິ້ນ ກ່ອນຊິລົມ ກ່ອນຊິຫຍັງກັນ ກໍມັນກໍຕ້ອງຄຸຍກັນກ່ອນວ່າ ເອີ ເຈົ້າເປັນແນວໃດ ຢູ່ແນວໃດ ເຮືອນຊານເຈົ້າຢູ່ຈັກຄົນ ຈັກ ບໍ່ໄດ້ວ່າກັນຕິ? ກໍບອກເພິ່ນແລ້ວ ແຕ່ເພິ່ນບອກວ່າຈັ່ງໃດກໍບໍ່ຢາກມາສູ່ນະ. ເຂົາຕອບໄດ້ຄຳດຽວວ່າບໍ່ຢາກມາ ເຂົາຢາກຢູ່ເຮືອນເຂົາເອງ. ເນາະ ແລ້ວບັດນີ້ລະເພິ່ນໃຫ້ພໍ່ແມ່ມາຖາມບໍ່? ໂດຍ. ຕ່າງມາຖາມມາຂໍເລີຍນະ ມື້ນັ້ນນະ. ໂດຍ. ເພິ່ນບອກ ແລ້ວເຈົ້າກໍເລີຍຕອບໄປວ່າເຈົ້າຫັ້ນບໍ່ຢາກຢູ່. ໂດຍ. ບໍ່ຢາກເມືອຢູ່ພຸ້ນ ເຈົ້າກໍຢາກຢູ່ນຳແມ່ເຈົ້າຄືກັນ. ໂດຍ. ໂອເຄ ເອົາ ປະມານນັ້ນແຫຼະ ພີ່ນ້ອງເອີຍເນາະ. ອ້າຍຖາມອີກໜ້ອຍໜຶ່ງ ຜູ້ກ່ອນນັ້ນເປັນຫຍັງຈັ່ງເລີກກັນຊັ້ນນະ? ໄດ້ທັງລູກເປັນໄຂ້ຫຍັງ ເຂົາກໍແບບໄປທັງກາງຄືນກາງເວັນ. ເຈົ້າມີລູກແລ້ວຊະບໍ່? ໂດຍ ມີຄົນໜຶ່ງ. ໃສລູກເຈົ້າ? ລູກລາວບໍ່ໃຫ້. ເອົ້າ. ພໍ່ແມ່ລາວບໍ່ໃຫ້. ໂອ້ ຜູ້ກ່ອນຫັ້ນກະ ມັນມີຫຼາຍເລື່ອງທີ່ບໍ່ເຂົ້າໃຈກັນ ລາວເອງກະບໍ່ຄ່ອຍເອົາການເອົາງານປານໃດ. ໂດຍ. ກໍເລີຍໄປກັນບໍ່ໄດ້ວ່າຊັ້ນຊະເນາະ. ໂດຍ. ແລ້ວກໍໄດ້ເລີກລາກັນ. ໂດຍ. ຜູ້ຊາຍຫຼືຜູ້ຍິງລູກ? ຜູ້ຊາຍ. ຍິງຢູ່ນຳປູ່ນຳຍ່າພຸ້ນ ດຽວນີ້ນຳ ໂດຍ ນຳພໍ່ພຸ້ນເນາະ. ລູກຜູ້ຊາຍ ຈັກປີແລ້ວປານນີ້? ພໍໄດ້ 1 ປີ ເດືອນ 4 ນີ້ແຫຼະ. ເອີ ຄິດຮອດລູກປະໂທແລ້ວນີ້ເນາະ. ໂດຍ. ເອີ ບໍ່ຕ້ອງຖາມດອກ ເຖິງຫົວອົກຂອງຄົນເປັນແມ່ ພີ່ນ້ອງ. ເວົ້າເລື່ອງລູກນະ ມັນຄິດຮອດຢູ່ແລ້ວ. ໄກບໍ່ບ້ານເພິ່ນນະ? ໃນບ້ານດຽວກັນນີ້? ໂດຍ ບໍ່ໄດ້ໄກນີ້ ໄປກໍຮອດ ຊົ່ວໂມງໜຶ່ງກໍຮອດ. ບໍ່ໄກຈະໄດ້ຊົ່ວໂມງໜຶ່ງພຸ້ນ. ບ້ານຫຍັງຫັ້ນນະ? ແຖວນາລາຍ. ແຕ່ງງານກັນຄັ້ງນີ້ລະພຸ້ນນະ? ແຕ່ງ ແຕ່ແຕ່ງກໍບໍ່ໄດ້ຫຍັງ. ບໍ່ໄດ້ມີຄ່າສິນຊົງສິນສອດຫຍັງ? ເມືອກໍເມືອຕົວເປົ່າ ເຄື່ອງນຸ່ງເຄື່ອງໃນກໍເພິ່ນບໍ່ໄດ້ໃຫ້. ເອີ ເຈົ້າມາຢູ່ບ້ານຜົວພຸ້ນ? ໂດຍ. ປີໜຶ່ງໃຊ່ບໍ່ເຈົ້າເວົ້ານະ? ໂດຍ. ແລ້ວກໍມາຢູ່ບ້ານເຈົ້ານີ້ປີໜຶ່ງຊັ້ນບໍ່? ໂດຍ. ເຄື່ອງນຸ່ງເຄື່ອງຖືເຈົ້າຢູ່ພຸ້ນເບິດເລີຍ? ໂດຍ. ມາແຕ່ໂຕເປົ່າຊື່ໆ? ໂດຍ. ເອົາເມືອແຕ່ຂອງເກົ່າ ເຄື່ອງແບບສິ້ນເກົ່າເສື້ອເກົ່າຫັ້ນແຫຼະ ແຕ່ສິ້ນໃໝ່ເສື້ອໃໝ່ທີ່ຂ້ອຍຊື້ໄວ້ຫັ້ນ ຂ້ອຍບໍ່ໄດ້ຫຍັງ. ເຂົາເຈົ້າເອົາໄວ້ເບິດ? ໂດຍ. ເອົາ ພີ່ນ້ອງ ແຕ່ກະບະກໍບອກ ຜູ້ໃໝ່ນີ້ ຜູ້ໃໝ່ນີ້ກໍບໍ່ສົມຫວັງອີກບາດນີ້. ເອີຍເນາະ ເມື່ອຍເດ້ ເນາະ. ຈັກຄົນເຈົ້າຢູ່ເຮືອນເຈົ້ານີ້ເນາະ? ຫ້າ. ມີພໍ່ມີແມ່ ໂດຍ ມີເຈົ້າ ມີນ້ອງສອງຄົນ. ໂດຍ. ເຈົ້າເປັນລູກກົກ? ເປັນລູກທີສີ່. ຕາຍສາມຄົນ. ວ້າວ ກະສ່ຳເຈົ້າເປັນລູກກົກຕອນນີ້. ໂດຍ. ເພາະວ່າທີ່ອັນລູກ ອັນເອື້ອຍໆ ອ້າຍໆ ເຈົ້ານັ້ນຕາຍໄປແລ້ວ. ໂດຍ. ໂອ້ ພີ່ນ້ອງເນາະ ຜູ້ຊາຍຫຼືຜູ້ຍິງເພິ່ນຕາຍ? ຜູ້ຍິງສອງຄົນ ຜູ້ຊາຍຜູ້ໜຶ່ງ. ຜູ້ຊາຍຕາຍປີກາຍ. ເປັນຫຍັງ? ອັນນັ້ນເຂົາເປັນແບບ ເປັນກະທັນຫັນຫັ້ນນະ ແລ້ວບໍ່ມີເງິນປິ່ນປົວລາວ ຕອນລາວເປັນບໍ່ດົນ ລາວເປັນ 2 ເດືອນ 3 ເດືອນ ແລ້ວເພິ່ນກໍຕາຍ. ເອີ ອ້າວ ພີ່ນ້ອງເອີຍເນາະ ຊ່າງວ່າແທ້. ບັດນີ້ລະມີ ພີ່ນ້ອງເຈົ້າກໍມີແຕ່ຜູ້ຍິງບັດນີ້ຕິນ້ອງ? ໂດຍ. ກໍສ່ຳລາວເປັນຜູ້ກົກນະພີ່ນ້ອງ. ໂດຍ. ແລະອັນ ມີນ້ອງສາວນີ້ສອງຄົນ. ເອີ ເສື້ອຜ້າກໍມອມແມມຊັ້ນແຫຼະ ໜຶ້ງເຂົ້າໜຶ້ງນ້ຳ. ເອີ ຄືວ່າເຈົ້ານັ້ນເຄີຍເບິ່ງຊ່ອງອ້າຍຢູ່ຊັ້ນບໍ່? ໂດຍ. ເບິ່ງແຕ່ດົນປານໃດ? ປີໜຶ່ງ. ປີໜຶ່ງແຫຼະ. ໂດຍ. ໂອ້ ຮູ້ຈັກໃຜນີ້ຫະ? ບ່າວຕຽງ ຮູ້ຈັກບໍ່ບ່າວຕຽງ? ບ່າວຕຽງ ແລ້ວກໍບ່າວລີ ແລ້ວກໍບ່າວຍາວ ແລ້ວກໍບ່າວຕູນ. ຫ້າຄົນ. ຫ້າຄົນ ສີ່ເດ້ ເຈົ້າເວົ້າມານີ້. ບ່າວຕຽງ ບ່າວລີ ບ່າວຍາວ ບ່າວຕູນ. ນັ້ນແຫຼະ ສີ່ຄົນ ຜູ້ຕິດຕາມດ້ວຍ. ເອີ ພີ່ນ້ອງ ຮູ້ຈັກຊຸມອ້າຍຢູ່ຕິ? ຮູ້ຈັກທີມງານຊຸມອ້າຍຢູ່. ໂດຍ. ເບິ່ງໃນໃສອ້າຍຄືບໍ່ເຫັນມີສັນຍານໃນບ້ານເຈົ້າ? ມັນມີບ່ອນມີ ທີ່ຂ້ອຍໄປຫຼິ້ນຢູ່ຫຼັງເຮືອນນ້າສາວຫັ້ນມີຢູ່ ມັນບໍ່ແຮງ ຂຶ້ນໆລົງໆຢູ່ຫັ້ນແຫຼະ. ຫຼັກ 9 ບໍ່? ໂດຍ. ໂອ້ ກະໄປເບິ່ງ ໄປເປີດສັນຍານຢູ່ຫັ້ນ ກະເບິ່ງຢູ່ທີ່ອ້າຍເອົາລົງ. ເບິ່ງໄດ້ບໍ່? ເບິ່ງໄດ້ຢູ່. ອ້າວ ຄລິບອ້າຍເອົາລົງຂ້ອຍກະເຫັນຢູ່. ຄລິບເອົາລົງຕອນໃດ? ເມື່ອວານ. ເມື່ອວານນີ້ກະເຫັນຄລິບໃຜ? ຈາກບ່າວຍາວ. ເບິ່ງເຈົ້າເອງນີ້? ໂດຍ. ພີ່ນ້ອງ ໄດ້ຂ່າວວ່າເຈົ້າເປັນໄທຣອຍບໍ່? ໂດຍ. ໃນຄໍໃສ ຂ້າງໃດ? ຂ້າງນີ້. ໃສຄືບໍ່ເຫັນເປັນຊະ? ມັນບໍ່ໄດ້ອັນນັ້ນ ມັນເຈັບຊື່ໆ ມັນເຈັບ ແລ້ວກໍມັນເມື່ອຍ ເຂົ້າກໍບໍ່ຢາກ. ໄທຣອຍນີ້ມັນຕ້ອງໄຂ່ແມ່ນບໍ່? ຫຼືວ່າຈັ່ງໃດ? ອ້າຍກໍບໍ່ຄ່ອຍຮູ້ປານໃດ. ອາການເຈົ້າມັນເປັນຈັ່ງໃດ ເຈົ້າຈຶ່ງຮູ້ວ່າມັນເປັນໄທຣອຍ? ເຈົ້າໄປກວດບໍ່? ອັນນີ້ຂ້ອຍເຈັບເນາະ ຂ້ອຍເຈັບຕອນແລກຫັ້ນນະ ເຈັບແລ້ວມັນກືນນ້ຳລາຍບໍ່ໄດ້ ແລ້ວກໍເລີຍບອກພໍ່ບອກແມ່ ບອກພໍ່ບອກແມ່ ເຂົ້າກໍກິນບໍ່ໄດ້ ນ້ຳກໍກິນບໍ່ໄດ້ ກໍເລີຍແມ່ບອກໃຫ້ໄປເອົາໝໍຢູ່ໃນບ້ານນີ້ໄປເປົ່າເບິ່ງ ແລ້ວເຂົາບອກວ່າເປັນໄທຣອຍ ເປັນໄທຣອຍ ແລ້ວໃຫ້ເຂົາເປົ່າເບິ່ງຈັກເດືອນໜຶ່ງ ແລ້ວມັນເຊົາເຈັບ ບາດນີ້ນະ ຂ້ອຍກະລຳໝົດທຸກຢ່າງ ແລ້ວກະມັນເຊົາເຈັບ ບາດນີ້ຄິດວ່າມັນດີແລ້ວ. ເຊົາແລ້ວບໍ່ຕອນນີ້? ອັນນີ້ຍັງ. ແຕ່ວ່າໝໍຢູ່ໂຮງໝໍນະ ເຈົ້າບໍ່ໄດ້ໄປ? ມີແຕ່ໝໍເປົ່າໝໍຫຍັງໃນບ້ານນີ້. ໂດຍ. ທີ່ເຮົາເຊື່ອກັນວ່າເປັນໄທຣອຍ. ໂດຍ. ເຊື່ອວ່າເປັນໄທຣອຍ ເຂົາເປົ່າແລ້ວມັນເຊົາເຈັບຫັ້ນນະ ເລີຍເຊື່ອ ແບບມັນເຈັບແລ້ວມັນກໍເມື່ອຍລົງ ເມື່ອຍລົງ ກໍເລີຍເຊື່ອວ່າໄທຣອຍຫັ້ນນະ. ເອີ ໂອເຄ ໂຮງບານບໍ່ເຄີຍໄປກວດຈັກເທື່ອ ເທື່ອຢູ່. ໂອເຄ ໂອເຄ ພີ່ນ້ອງເອີຍ ເຮັດໄຮ່ເຈົ້າແທ້ເຈົ້າຕິນ້ອງ? ໂດຍ. ໄດ້ຈັກສອບປີໜຶ່ງ? ປີໜຶ່ງຄັນມັນໄດ້ຫຼາຍກໍ 20 ສອບ. ບໍ່ຄຸ້ມແລ້ວເນາະ ບໍ່ຄຸ້ມກິນແລ້ວເນາະ. ໂດຍ. ເບິດແລ້ວຊະບໍ່ເຂົ້າຕອນນີ້? ອັນເຫຼືອແຕ່ໃນຫັ້ນ. ໃນຫັ້ນ ໂດຍ ຢູ່ໃນຜ້າຄຸມໃນຫັ້ນ. ໂດຍ. ໄດ້ 20 ສອບເຂົ້າເປືອກ ພີ່ນ້ອງ. ເຮັດ ບໍ່ໄດ້ມີນາບໍ່? ນາບໍ່ມີ. ນາກໍສອງສາມໄຮ່ ລວມກັບເຂົ້າໄຮ່ຫັ້ນແຫຼະ ໄດ້ 20 ສອບ. ພໍ່ແມ່ເຈົ້ານອນຢູ່ນາບໍ່? ໂດຍ. ນອນຢູ່ນາພຸ້ນເລີຍ. ໂດຍ. ລາວມານອນກັບນ້ອງ ພີ່ນ້ອງ ຢູ່ເຮືອນວ່າຊັ້ນ. ເຈົ້າອາບນ້ຳອາບໃນຢູ່ໃສລະ? ນ້ຳໃຊ້ ນ້ຳຢູ່ໃສ? ນ້ຳບາດານ. ນ້ຳລວມບໍ່? ໂດຍ. ໂອ້ ກໍຢູ່ບໍ່ໄດ້ໄກເນາະ. ໂດຍ ເຈົ້າ ລາວບໍ່ໄດ້ໄກປານໃດ. ໂດຍ. ດິນເຈົ້າເອງແຕ່ວ່າອັນນີ້? ໂດຍ. ດິນທັງພໍ່ ຫຼືດິນທັງແມ່? ທັງພໍ່. ເປັນຫຍັງເນາະ ອັນເຮືອນຊານເຈົ້າກໍພໍຢູ່ພໍນັ້ນຢູ່ຕິ? ໂດຍ ພໍຢູ່ ແຕ່ມັນບໍ່ມີຫຍັງ. ມັນບໍ່ມີຫຍັງ ມັນບໍ່ມີຫຍັງແບບໃດ? ມັນບໍ່ມີຫຍັງຫັ້ນແຫຼະ ມັນບໍ່ມີຫຍັງເນາະ ມັນແປນເຕີດ ແປນເຕີດ ມັນບໍ່ມີແນວໃຊ້ແນວສອຍບໍ່? ມັນໃຫຍ່ແຕ່ເຮືອນເນາະ. ອັນ ມັນບໍ່ໄດ້ຮົ່ວບໍ່ໄດ້ຫຍັງຕິລະ? ຮົ່ວບໍ່? ບໍ່ໄດ້ຮົ່ວເນາະ. ເພາະວ່າລາວກໍພໍຄ່ອຍອັນນັ້ນ ເອົາຢາງຕິດເອົາ. ເອົາແນວ ເອົາແນວອິດຕິດນະ ຕິດສັງກະສີເອົາ. ໂດຍ. ອຸດຮູຮົ່ວເອົານະ ວ່າແລ້ວກໍໄດ້. ເຮືອນກໍເຮືອນເພິ່ນ ບໍ່ແມ່ນເຮືອນພໍ່ແມ່. ຮະ? ເຮືອນເພິ່ນ. ເຮືອນໃຜບັດນີ້? ເຮືອນແມ່ເຖົ້າພໍ່ເຖົ້າ. ລາວຢູ່ໃສ? ລາວຢູ່ ເຮືອນກົກເຮືອນເຄົ້າບໍ່ ອັນນີ້ຫັ້ນນະ? ໂດຍ. ເອົ້າ ແລ້ວພໍ່ເຖົ້າແມ່ເຖົ້າເຈົ້ານອນຢູ່ພຸ້ນ? ໂດຍ. ນອນນຳລູກສາວຕ່າງຫາກອັນ. ໂດຍ. ເອົ້າ ອ້າຍງົງເລີຍບັດນີ້ ສະຫຼຸບອັນນີ້ບໍ່ແມ່ນເຮືອນເຈົ້າຊັ້ນບໍ່? ອີຫຼ້າຄືວ່າດິນເຈົ້າຊະກີ້ນີ້? ກະດິນ ກະຊຳວ່າດິນນັ້ນນະ ແມ່ເຖົ້າພໍ່ເຖົ້າໃຫ້ລະ. ກະດິນຂອງມູນ ແຕ່ກີ້ ມູນມັງ ກະແມ່ນ ແຕ່ກີ້ກະຂອງແມ່ເຖົ້າພໍ່ເຖົ້າ ແຕ່ດຽວນີ້ເຂົາກະແບ່ງປັນໃຫ້ພໍ່ຂ້ອຍ. ກະເຮືອນລາວກະໃຫ້ພໍ່ເຈົ້າ ແຕ່ວ່າ ຍັງບໍ່ຮູ້ແຫຼະເຮືອນອັນນີ້ນະ ເຂົາກໍມີລູກມີຫຼານຫຼາຍຄົນຢູ່ ຍັງຫຼາຍຄົນຢູ່. ກໍບໍ່ຮູ້ຄືກັນອັນ. ໂດຍ ໂດຍ ໂດຍ. ອັນນີ້ພໍ່ແມ່ສ້າງເອງ. ເຮືອນຄົວນີ້. ໂດຍ. ໂອ້ ພີ່ນ້ອງ ກະຮອດໃສລະ ພີມເບິ່ງ ຕົວນີ້ ຕົວກົກໝາກແງວນີ້ກໍແມ່ນໝາກໄຟ ແມ່ນ ໝາກແງວນີ້. ໂດຍ. ຮອດພຸ້ນນະ ດິນລາວກວ້າງເຕີບຢູ່ ພີ່ນ້ອງເນາະ. ເປັນເຮືອນໄມ້ດັ້ງເດີມ ກໍມັນກໍຄືບ່າວລີອັນສາດໆໃຫ້ເບິ່ງ ມັນປະປົນກັບຝາກະຈາດເນາະ. ອ້າຍຖາມແດ່ ຖາມງ່າຍໆ ຄັນເຈົ້າຖືກເລກມື້ແລງນີ້ຈັກ 400 ລ້ານ ເຈົ້າຊິໄປຊື້ຫຍັງລະກ່ອນ ຢ່າງແລກເລີຍກ່ອນໝູ່? ຂ້ອຍຊິໄປປົວໃຫ້ແມ່ດີ. ເອົ້າ ແມ່ເຈົ້າກໍ ແມ່ເຈົ້າບໍ່ ແມ່ຂ້ອຍ ເປັນຫຍັງອີກບັດນີ້? ແມ່ຂ້ອຍເປັນຄົນໂສ້. ເອົ້າ ລາວເປັນໂລກຫຍັງ? ເຂົາເປັນຫຼາຍຢ່າງນະ. ຫຼັກໆ ລາວເປັນໂລກຫຍັງ? ແຕ່ກີ້ລາວເປັນເປ້ຍເປັນລອຍ ກໍເລີຍເປັນມາເທົ່າດຽວນີ້ເລີຍ ແຕ່ດຽວນີ້ກໍຍັງເຈັບທ້ອງຢູ່ ຈັ່ງໃດເປັນນັ້ນ ຈັ່ງໃດເປັນນີ້ ບໍ່ມີ ແບບບໍ່ມີວັນດີເລີຍນະ. ເປັນຕະຫຼອດນັ້ນແຫຼະ. ເຈົ້າກໍບໍ່ໄດ້ສະບາຍປານໃດ. ໂດຍ. ແມ່ກໍປ່ວຍອີກບັດນີ້. ໂດຍ. ເອົ້າ ສ້າງບາດ ພໍ່ເດ້ຊັ້ນນະ? ພໍ່ໄຄແນ່ ພໍ່ຢູ່. ຂໍອະໄພພີ່ນ້ອງ ຄໍກໍຄັນໆ ແຕ່ວ່າ ເອົ້າ ເອົາເຂົ້າແລ້ວບາດນີ້. ເອີຍ ລາວເຮັດວຽກໜັກໄດ້ບໍ່ລະແມ່ເຈົ້າ? ລາວບໍ່ໄດ້ເຮັດວຽກ ຄູ່ມື້ນີ້ລາວຢູ່ຊື່ ໆ. ມີແຕ່ໄປຢູ່ນຳພໍ່ເຈົ້າຊື່ໆ ຢູ່ນາຊື່ໆ. ໂດຍ. ນອກຈາກປົວແມ່ໃຫ້ຫາຍໃຫ້ເຊົາແລ້ວ ເຈົ້າຢາກເຮັດຫຍັງອີກ? ສົມມຸດວ່າໄດ້ເງິນມາກ້ອນໜຶ່ງ ມີຄົນເອົາມາໃຫ້ ຫຼືວ່າເຈົ້າໄດ້ເອງກໍແລ້ວແຕ່ຊີ້ນະລະ. ຢາກຊື້ເຂົ້າ. ຊື້ເຂົ້າກິນ. ໂດຍ. ຊື້ເຂົ້າກໍຢາກໄດ້ໄຟຟ້າ. ກໍຢາກໄດ້ໄຟຟ້າ. ໂດຍ. ເທົ່າໃດເຂົ້າໄຟຟ້າຢູ່ບ້ານເຈົ້າ? 6 ລ້ານ. ຄັນແມ່ບໍ່ດີກະ ຄືມີເງິນມາກະບໍ່ຢາກໃຊ້ໄຟຟ້າ ຢາກປົວໃຫ້ແມ່ດີກະປົວຂ້ອຍດີ. ຢາກປົວເຈົ້າພ້ອມ. ໂດຍ. ສົມມຸດອ້າຍເອົາເງິນໃຫ້ແລ້ວ ເຈົ້າກໍຊິໄປ ຈັກຊິເວົ້າຈັ່ງໃດອັນນີ້ພີ່ນ້ອງ ຊິໄປປົວຢູ່ໃສ ຄືປົວເຈົ້າເອງ ປົວນຳໝໍເປົ່າໝໍຫຍັງຊີ້ ມັນຊິເຊົາ. ໄປໂຮງໝໍ. ຊິໄປກວດເບິ່ງ ໄປອີໂກເບິ່ງ. ເຈັບບໍ່ ເຈົ້ານັ່ງ ຄືນັ່ງຕອນນີ້ ຫຼືວ່າທຳມະດາ? ມັນທຳມະດາ ຮອດ ຄັນຮອດມື້ເຈັບກໍມັນເຈັບຈົນແບບຫາຍໃຈຜືດນັ້ນນະ ມັນເຈັບອີ່ຫຼີຫຼໍ. ຄັນຮອດມື້ມັນເຈັບ. ຍາມໃດມັນຮູ້ສຶກວ່າມັນເຈັບ? ບາງທີມັນກໍເຈັບຕອນແລງ ບາງທີມັນກໍເຈັບກາງຄືນ ບາງທີມັນກໍເຈັບກາງເວັນ. ເປັນບົດເປັນບາດນະ ຟັງເຈົ້າເວົ້ານີ້ເນາະ. ແມ່ນ ມັນບໍ່ໄດ້ເຈັບຕະຫຼອດ. ເນາະ ໂອເຄ ໂອເຄ ກໍເລື່ອງລາວລາວຄ່າວໆ ພີ່ນ້ອງ ປະມານນີ້ເນາະ ເປັນພາສາບ້ານໆເຮົາກໍເປັນແມ່ຮ້າງຫັ້ນແຫຼະ ເວົ້າຂໍອະນຸຍາດນຳ ເລີກກັບຜົວວ່າຊັ້ນເນາະ ກະບໍ່ຄ່ອຍໂອເຄ ບໍ່ຄ່ອຍສົມບູນປານໃດ ຊີວິດຢູ່ກັບຜູ້ແລກກໍໄດ້ເນາະ. ໂດຍ. ມີແຕ່ຄວາມທຸກຫຼາຍກວ່າ. ໂດຍ. ແມ່ນບໍ່? ໂດຍ. ຊ້ຳຈິດຊ້ຳໃຈນະ ວ່າແລ້ວກໍໄດ້ ພີ່ນ້ອງເອີຍ. ມັນບໍ່ຄ່ອຍມີຄວາມສຸກແຫຼະ ເລືອກຄູ່ຊີວິດຜິດ ຊີວິດປ່ຽນ. ຢາກໄດ້ໄຟຟ້າເຂົ້າເຮືອນ ພໍໄດ້ມັນສະຫວ່າງໄສໄຫວແດ່ເນາະ. ໂດຍ. ຈະຢູ່ນີ້ໄດ້ແຕ່ຍາມຄ່ຳຍາມຄືນນີ້. ນີ້ແຫຼະໄຕ້ໄຟ. ດອກໄຟອັນນະ. ໂດຍ. ໂອ້ ດອກໄຟນ້ອຍໆ ນັ້ນລະຕໍ່ກັບໝໍ້ແບັດ. ໂດຍ. ໂອ້ ພີ່ນ້ອງເອີຍ ນ້ຳໃນລະເຈົ້າອາບ ຫ້ອງນ້ຳເຈົ້າມີບໍ່? ຫ້ອງນ້ຳບໍ່ມີ. ໄປອາບຢູ່ກ໊ອກພຸ້ນ. ໂດຍ. ໂອ້ ຄຽນສິ້ນອາບເລີຍ. ໂດຍ. ເວົ້າງ່າຍໆກໍໄດ້ພີ່ນ້ອງເອີຍ ອັນເວົ້າຂໍໂທດເດີ ເວລາເຂົ້າຫ້ອງນ້ຳກໍເຂົ້າປ່າເຂົ້າດອນບໍ່ໄດ້ຕິລະ. ໂດຍ. ເພາະວ່າດຽວແທບຈະບໍ່ມີໃຜມີຫ້ອງນ້ຳເລີຍນະພີ່ນ້ອງໃນບ້ານ. ບໍ່ມີ. ມັນບໍ່ຄ່ອຍມີເນາະ. ໂດຍ. ອັນນີ້ໝ່ອງລ້າງຖ້ວຍລ້າງຊາມເຈົ້າອັນນີ້. ໂດຍ. ຊານນະ ເຮົາແລະກໍໄດ້ໝ່ອງໜຶ້ງເຂົ້າພີ່ນ້ອງ ຜຸພັງມາແລ້ວ. ແຕ່ວ່າກໍຍອມຮັບຢູ່ເຮືອນນ້ອງເພິ່ນສະອາດສະອ້ານພີ່ນ້ອງ ເປັນລະບຽບຮຽບຮ້ອຍດີຢູ່ເນາະ. ອ່ະ ບໍ່ເວົ້າແລ້ວ ມັນຊິຄ່ຳ. ອ້າຍ ມື້ນີ້ອ້າຍມີແນວມາໃຫ້ ມີຄົນຝາກຂອງມາໃຫ້ເຈົ້າ. ເບິ່ງກ່ອນ. ງົງວ່ານີ້ ຮູ້ບໍ່ຄືຫຍັງ? ບໍ່ຮູ້. ເຈົ້າອ່ານໜັງສືເປັນຕະວະ? ເປັນ. ເຈົ້າອ່ານເບິ່ງກ່ອນ ບໍ່ຮອດແກະເດີ. ມັນຄືບິນຫຍັງອັນນະ? ອີຫຍັງເນາະ? ຫົວ. ສິ່ງດີໆເກີດໄດ້ສະເໝີເນາະ. ສິ່ງດີໆເກີດໄດ້ສະເໝີ. ດຽວຈະພາແກະ. ດຽວ ຄືເວົ້າຄັກແທ້ ສິ່ງດີໆເກີດໄດ້ສະເໝີ. ໄປເອົາມາແຕ່ໃສລະບັດນີ້? ມື້ຄືນນີ້ນອນຝັນດີຢູ່ບໍ່ລະລະ? ບໍ່. ຫຍັງເນາະ? ອີຫຍັງເນາະ? ຄິດວ່າອີຫຍັງແລ້ວ? ບໍ່ຮູ້. ແກະໄດ້ປະ? ແກະໄດ້ປະ? ແກະໂລດແຫຼະ. ເອົາ ແກະເລີຍ ແກະເລີຍ. ເອີຍ ແກະເບິ່ງ. ວ້າວ ວ້າວ ວ່າຊັ້ນ. ໂອ້ ດີໃຈ. ເບິ່ງກ່ອນ ເບິ່ງກ່ອນ. ດຽວ ນັບເບິ່ງກ່ອນ ຈັກໃບຫັ້ນ ຈັກໃບ ນັບເບິ່ງດູ. ຄືນັບຄ່ອຍແທ້. ເທົ່າໃດຫະ? 20 ໃບ. 20 ໃບ ເທົ່າໃດບັດນີ້? 2 ລ້ານ. 2 ລ້ານ. ໂດຍ. ເອົາ ເອົາໂຕນີ້ມາຄືນອ້າຍ ໂຕນີ້ບິນຄ່າໄຟເຮືອນອ້າຍໂຕນີ້. ບໍ່ໄດ້ຕຽມການມາພີ່ນ້ອງ ຫໍ່ໃສ່ນີ້ກໍມັດມາໃຫ້ນ້ອງເພິ່ນເລີຍ ຟ້າວນີ້. ແຕ່ວ່ານັ້ນກໍຊິຫໍ່ໃສ່ກ່ອງໃຫ້ເພິ່ນແກະກໍຄັກຊະດອກ ແຕ່ມັນກໍຢາກຟ້າວໆແດ່ ບໍ່ລີກໍໄດ້ ຄ່ຳແລ້ວ. ເຄີຍໄດ້ຮັບຊິບໍ່? ເຄີຍມີຄົນເອົາມາໃຫ້ບໍ່? ຮະ? ເຄີຍມີໃຜເອົາມາໃຫ້ເຈົ້າຊິຫຼາຍຊິຢູ່ບໍ່? ມີໃຜມາໃຫ້? ກໍນັ້ນແຫຼະ ອ້າຍຖາມ ເຄີຍມີໃຜເອົາມາໃຫ້ເຈົ້າຫຼາຍຊິບໍ່? ບໍ່ມີ. ບໍ່ມີ. ເອີ. ແບບວ່າເຈົ້າເຄີຍໄດ້ມີຄົນເອົາຫຍັງມາໃຫ້ເຈົ້າຫຼາຍທີ່ສຸດໃນຊີວິດເຈົ້າ? ຂ້ອຍບໍ່ມີເລີຍ. ບໍ່ມີເລີຍ. ໂດຍ ນອກຈາກຫາຈາກແຮງຕົວເອງ. ນອກຈາກຫາດ້ວຍນ້ຳພັກນ້ຳແຮງຕົວເອງ. ໂດຍ. ຈັ່ງຊິໄດ້ເນາະ. ໂດຍ. ເຈົ້າບໍ່ຄິດວ່າອ້າຍຊິຕົວະຊິຫຍັງເຈົ້າບໍ່ຊະ? ເຈົ້າຈະຄິດຈັ່ງໃດ ຮູ້ສຶກຈັ່ງໃດ ຄວາມຮູ້ສຶກຕອນນີ້? ເອົ້າ. ຂ້ອຍຮູ້ສຶກຕື່ນເຕັ້ນ ຂ້ອຍບໍ່ເຄີຍແບບ ບໍ່ເຄີຍເລີຍ. ຕັ້ງແຕ່ເກີດມາບໍ່ເຄີຍມີໃຜເອົາໃຫ້ເງິນຕັ້ງລ້ານໜຶ່ງ 2 ລ້ານເນາະ. ເອີ ຄັ້ງແລກໄດ໋ນີ້ເນາະ. ໂດຍ ທີ່ໄດ້ນີ້ເນາະ. ຄັ້ງແລກ. ຕາຍຄັກບາດນີ້ ພີ່ນ້ອງເອີຍ ທຳໂຕບໍ່ຖືກແລ້ວ. ເອີ ຊິເອົາໄປເຮັດຫຍັງກ່ອນເນາະ? ໄດ້ຖາມ. ຊິໄປສັກແມ່. ຮະ? ໄປສັກແມ່. ຊິເອົາໄປຝາກແມ່? ສັກແມ່. ຮະ? ສັກແມ່ຢູ່ໂຮງໝໍ. ໄປສັກແມ່ທີ່ເຈັບທ້ອງເດ້. ໄປສັກແມ່. ໂດຍ. ພາແມ່ໄປສັກຢາຊັ້ນບໍ່? ໂດຍ. ໂອ້ ອ້າຍກໍງົງ ໄປສັກແມ່. ເອີ ໂອ້ ພາແມ່ໄປສັກຢາ. ໂດຍ. ພໍຢູ່ບໍ່ລະ? ບໍ່ຮູ້ ແລ້ວກໍຊິໄປອີໂກ້ຕົວເອງແຫຼະ. ດີໃຈເດີ ຂອບໃຈເດີ ອ້າຍລີ. ເອົາ ທຳໂຕບໍ່ຖືກແລ້ວບັດນີ້ ອີຫຼ້າເພິ່ນ. ບ່າວລີກໍບໍ່ເຄີຍມາຫານ້ອງເພິ່ນຈັກເທື່ອ ບໍ່ເຄີຍມາສຳພາດຈັກເທື່ອ. ມາມື້ແລກກໍມີຂອງມາເຊີໄພຣສ໌ເນາະ. ໂດຍ. ຖືວ່າເລັກ ກໍບໍ່ແມ່ນເງິນອ້າຍດອກເດີຫຼ້າເດີ. ໂດຍ. ທາງອ້າຍຊິເວົ້າ ເປັນເງິນຂອງພໍ່ໃຈດີເພິ່ນທ່ານໜຶ່ງເດີ. ໂດຍ. ເພິ່ນຊື່ວ່າພໍ່ບຸນທົງ ເພິ່ນເປັນຄົນລາວເຮົານີ້ແຫຼະ. ເພິ່ນເຫັນເຈົ້າຫັ້ນໃນຄລິບອ້າຍຍາວ. ໂດຍ. ໃນຄລິບບ່າວຍາວຫັ້ນແຫຼະ. ໂດຍ. ບໍ່ຮູ້ວ່າເພິ່ນເຫັນໃນຄລິບໃດ ອ້າຍກໍບໍ່ໄດ້ຖາມສໍເພິ່ນ. ອາດຈະເຫັນເຈົ້າໃນຄລິບບ່າວຍາວມາຫາເຈົ້າຢູ່ເຮືອນມື້ນັ້ນບໍ ຫຼືເຫັນຢູ່ເຮືອນນ້ອງພອນກໍບໍ່ແນ່ໃຈ. ເພິ່ນເຫັນເຈົ້າແລ້ວເພິ່ນກໍຮູ້ສຶກສົງສານ. ໂດຍ. ເຫັນວ່າເຈົ້ານະເປັນໄທຣອຍໃນຄໍເນາະ. ໂດຍ. ເພິ່ນກໍເລີຍຝາກໃຫ້ອ້າຍເອົາເງິນມາໃຫ້ເຈົ້າແດ່ 2 ລ້ານກີບ. ໂດຍ. ວ່າຊັ້ນພີ່ນ້ອງເນາະ. ແຕ່ບ່າວລີກໍບໍ່ໄດ້ຊື້ຫຍັງມາໃຫ້ ມີແຕ່ເອົາເງິນມາໃຫ້ເລີຍ. ນ້ອງຢາກໄປໃຫ້ຊື້ໄປຫາຫຍັງກໍສຸດແລ້ວແຕ່ເຈົ້າເດີ. ໂດຍ. ເອີ ດີໃຈເນາະ. ດີໃຈ. ເອີ ຄັ້ງແລກພ້ອມໄດ້ຮັບ. ໂດຍ. ໃຫ້ນອນໃຫ້ຫຼັບເດີມື້ແລງ. ໂດຍ. ພີ່ນ້ອງ ມີເງິນເກັບເທົ່າໃດຊັ້ນໃນຕຸດໃນໂຕຕອນນີ້? ຂ້ອຍມີເງິນແສນໜຶ່ງ. ມາແຕ່ໃສ? ເຫຼືອໄປສັກຢາແມ່ມື້ວານນີ້. ມາແຕ່ໃສເງິນແສນໜຶ່ງຮະ? ອັນນີ້ນ້ອງໄປອັນນັ້ນ ນ້ອງໄປວິກ ນ້ອງໄປວິກ ແລ້ວນ້ອງເກັບໄວ້. ໄປເຮັດງານໄມ້ວິກ. ໂດຍ. ແລ້ວນ້ອງໄປສັກແມ່ມື້ວານນີ້ ແລ້ວນ້ອງໃຫ້ 2 ແສນ ກໍເລີຍໄປສັກຢາແມ່ມື້ວານນີ້ ເຫຼືອຍັງແສນໜຶ່ງ. ເອີ ເບິດເທົ່ານັ້ນໃນຕຸດໃນໂຕນະ. ໂດຍ. ມີເງິນ 100 ກວ່າບາດ ແສນໜຶ່ງ ປະມານ 100 ກວ່າບາດ. ໂອເຄ ພີ່ນ້ອງເອີຍ ອ້າຍຖາມອີກໜ້ອຍໜຶ່ງ ເຈົ້າຮຽນຮອດໃສ? ຫ້ອງ ປ.3. ແຕ່ວ່າອ່ານໜັງສືໄດ້ແມ່ນບໍ່? ໄດ້. ໂອ້ ກໍເກັ່ງຢູ່ເດ້ ຫ້ອງ ປ.3 ພີ່ນ້ອງເອີຍ. ອ່ານໄດ້ ອ່ານໄດ້ເບິດແລ້ວວ່າ ພາສາລາວ ພາສາໄທນີ້. ໂດຍ ອ່ານໄດ້. ເຄີຍໄປໄທບໍ່? ໄປໄທ ໄປ 2 ເດືອນລະເມືອ. ໄປຢູ່ໃສ? ໄປຢູ່ລະຍອງ. ໂອ້ ໄປຢູ່ຈັງຫວັດລະຍອງພຸ້ນ. ໂດຍ. ໄປເຮັດຫຍັງຫາ ສວນທຸລຽນ? ໄປເຮັດງານຮ້ານອາຫານ. ໄປ 2 ເດືອນແລ້ວມາ? ໂດຍ. ກໍມາໄວ. ເປັນໄທຣອຍນີ້ແຫຼະ ກໍເລີຍເມືອ. ເອີ. ຂ້ອຍເປັນຢູ່ໄທຫັ້ນນະ ຂ້ອຍເປັນແບບ ມັນເຈັບແຮງ ແລ້ວມັນຫາຍໃຈບໍ່ອອກຫັ້ນນະ ແລ້ວຂ້ອຍກໍເລີຍແບບຟ້າວເມືອຫັ້ນນະ. ເອີ. ເງິນກໍພໍດີຈ້າງລົດເມືອຮອດເຮືອນບໍ່ເຫຼືອຈັກກີບ. ເອີ ໂອເຄ ໂອເຄ ພີ່ນ້ອງເອີຍ ອັນນັ້ນລະ ມັນຊິຄ່ຳຊິມືດແລ້ວສາລາເດີ. ໂດຍ. ເອີ ມື້ໜ້າມື້ໃນ ຄັນນັ້ນອ້າຍຊິມາຫາໃໝ່ບາດເລີຍ. ໂດຍ. ເນາະ ສິ່ງທີ່ເຈົ້າຈຳເປັນ ຖ້າເຈົ້າມີເງິນ ແລະ ເຈົ້າຢາກຮັກສາໂຕເຈົ້າເອງເນາະ. ໂດຍ. ກັບຮັກສາແມ່ໃຫ້ເຊົາ. ໂດຍ. ແລ້ວກໍຖ້າອັນນັ້ນ ຖ້າເປັນໄປໄດ້ກໍຢາກເອົາໄຟຟ້າເຂົ້າເຮືອນ. ໂດຍ. ເນາະ ເອີ ແລ້ວກໍຈັ່ງວ່າກັນພີ່ນ້ອງ ເວົ້າເລື່ອງແນວຢາກໄດ້ນີ້ມັນກໍຫຼາຍແລ້ວເນາະ. ໂດຍ. ເອີ ເວົ້າກັນຕົງໆນີ້ຊະພີ່ນ້ອງ ເປັນເຮືອນເປັນຊານໄປພຸ້ນແລ້ວ ເຮືອນຊານນ້ອງເພິ່ນກໍຄືເຫັນນີ້ແຫຼະພີ່ນ້ອງ ຈັກໃຜຊິໄດ້ຢູ່ຫຼັງນີ້ກໍໄດ້ເນາະ. ເອີ ເປັນນ້ອງເປັນນຸ່ງເພິ່ນບໍ່ ເປັນລູກເປັນຫຼານກໍບໍ່ຮູ້ແຫຼະ ໂຕນີ້ກໍໄດ້ເນາະ. ແຕ່ເຈົ້ານີ້ຈັ່ງໃດນີ້ກໍ ເຈົ້ານີ້ຢາກຢູ່ນຳແມ່. ໄປຢູ່ບ້ານຕົວເອງເນາະ. ໂດຍ. ຖ້າໄດ້ຜົວກໍຊິເອົາຜົວມາຢູ່ພີ້. ໂດຍ. ຖ້າໄປຢູ່ເຮືອນຜົວແລ້ວບໍ່ມີໃຜເບິ່ງແມ່ ບາດນີ້ເຫຼືອແຕ່ພໍ່ຄົນດຽວ. ບໍ່ຕິແຫຼະ ອ້າຍແຫຼະຜູ້ໜຶ່ງ ໄປຢູ່ເຈີແມ່ປູ່ແມ່ຍ່າດີກໍໄຄຢູ່ເນາະ. ໂດຍ. ໂຢ ເຈີທີ່ຜ່ານມາເປັນຈັ່ງໃດທີ່ຜ່ານມາ? ບໍ່ປານໃດເນາະ. ໂດຍ. ເອົາ ຢ່າແລ້ວ ບໍ່ຮູ້ແລ້ວຊັ້ນນະ. ຝາກອີ່ຫຼ້າຂອບມົກຂອບໃຈພໍ່ເພິ່ນແດ່ເດີ. ໂດຍ. ພໍ່ບຸນທົງເດີ ເພິ່ນເບິ່ງຢູ່. ເອົາ ພໍ່ບຸນທົງເພິ່ນຢູ່. ຂອບໃຈພໍ່ບຸນທົງເດີ ທີ່ຊ່ວຍໃຫ້ຂ້ອຍໄປຮັກສາຕົວ ໄປຮັກສາແມ່. ລູກໄດ້ເງິນແລ້ວກໍຊິໄປຮັກສາແມ່ ໄປຮັກສາຂ້ອຍເອງໃຫ້ມັນດີເດີ. ຂອບໃຈຫຼາຍໆ ໃຫ້ລ່ຳໃຫ້ລວຍ. ສາທຸ. ໂດຍ ໂອເຄເນາະ. ເອົາ ເກັບໄວ້ຮັກສາເດີ ເດີຫຼ້າເດີ. ໂດຍ. ໂອເຄ ມີແຕ່ຊິໄປປະເດີບັດນີ້ເດີ. ໂດຍ. ຄ່ຳມືດໄຟໄໝ້ຂວດເຂົ້າເດີ ບໍ່ຈັກຫາ. ໂອ້ ເອົາ ສະບາຍດີເດີ ໂດຍ ເດີນ້ອງເດີ. ສະບາຍດີ ເອົາ ເດີນທາງປອດໄພເດີ. ໂດຍ ໂອເຄ ໂອເຄ ເອົາ ໄປພີ່ນ້ອງ ນີ້ກໍຈະເປັນສະພາບເຮືອນຂອງອີ່ຫຼ້າເພິ່ນ ເປັນສະພາບເຮືອນເກົ່າໂບຮຳໂບຮານຊະ ເຮືອນເກົ່າໆເນາະ ແຕ່ວ່າຫຼັງໃຫຍ່ຢູ່ ແຕ່ວ່າບ້ານເປັນຫຼັງເກົ່າໆ ກະຄືເຫັນນີ້ແຫຼະ. ເອົ້າ ພີ່ນ້ອງ ຈັກຊິເວົ້າໄປແນວໃດ ພໍດີກໍໄດ້ເນາະ. ເຮືອນແຕ່ເກົ່າແຕ່ກ່ອນແຕ່ກີ້ເພິ່ນກໍເຮັດປະມານນີ້ແຫຼະ ມັນກໍຢາກຊຸດໂຊມແດ່ແຫຼະເນາະ. ເຮືອນນ້ອງເພິ່ນກະດີມົກດີໃຈຫຼາຍວ່າຊັ້ນ ນ້ອງເພິ່ນກໍໄດ້ຮັບການຊ່ວຍເຫຼືອເປັນຄັ້ງແລກເນາະ. ເອົາ ຂອບມົກຂອບໃຈຫຼາຍໆເດີ ທາງພໍ່ບຸນທົງ ທີ່ເພິ່ນມອບເງິນໃຫ້ບ່າວລີມາສົ່ງຕໍ່ໃຫ້ນ້ອງປິກເຮົາເນາະ ໃຫ້ເພິ່ນຢູ່ດີມີແຮງ ພີ່ນ້ອງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ສົມຄວາມມຸ່ງມາດປາດຖະໜາເດີພໍ່ເດີ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເນາະ ເປັນຮົ່ມເປັນເງົາເບິ່ງລູກເບິ່ງຫຼານ ເບິ່ງຜູ້ທຸກຜູ້ຍາກຕໍ່ໄປເດີພໍ່ເດີ ສາທຸ. ໄປ ສຳລັບຄລິບນີ້ໄປກ່ອນແລ້ວ ຢູ່ດີມີແຮງ ເຈີກັນໃໝ່ພີ່ນ້ອງ ຄ່ຳແລ້ວເນາະ ບາຍບາຍ.